ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນທ່ຽງຂອງວັນອັງຄານ ວັນທີ 23 ມິຖຸນາ 2026. ນຳສະເໜີຂ່າວພາກນີ້ໂດຍຂ້າພະເຈົ້າ ສຸລິວັນ ພົນຢ້ຽມ. ທ່ານຜູ້ຊົມ, ຂ່າວພາກທ່ຽງໃນມື້ນີ້ເຮົາກໍມີຫຼາຍຂ່າວທີ່ຈະມານຳສະເໜີ ທັງຂ່າວພາຍໃນ, ຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ. ທ່ານຜູ້ຊົມ, ທຳອິດນີ້ຈະໄປທີ່ທ່ານນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບທ່ານລັດຖະມົນຕີກະຊວງກະສິກຳແຫ່ງສາທາລະນະລັດຟີລິບປິນ ພ້ອມດ້ວຍຄະນະ ເຂົ້າຢ້ຽມຄຳນັບໃນວັນທີ 22 ມິຖຸນາ ທີ່ສຳນັກງານນາຍົກລັດຖະມົນຕີ ໃນໂອກາດທີ່ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໂອກາດດັ່ງກ່າວ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ສະແດງຄວາມຕ້ອນຮັບຊົມເຊີຍຕໍ່ທ່ານ ຟຣານຊິສໂກ ຕິວ ລໍເຣວ ລັດຖະມົນຕີກະຊວງກະສິກຳແຫ່ງສາທາລະນະລັດຟີລິບປິນ ພ້ອມດ້ວຍຄະນະ ທີ່ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນຄັ້ງນີ້ ເປັນການປະກອບສ່ວນເສີມສ້າງການພົວພັນຮ່ວມມື ແລະ ຊ່ວຍເຫຼືອເຊິ່ງກັນແລະກັນ. ເວົ້າລວມ, ເວົ້າສະເພາະກໍຄື ສອງກະຊວງກະສິກຳ ແລະ ສິ່ງແວດລ້ອມແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ກະຊວງກະສິກຳແຫ່ງສາທາລະນະລັດຟີລິບປິນ ທີ່ມີມູນເຊື້ອມາແຕ່ດົນນານແລ້ວນັ້ນ ນັບມື້ນັບເພີ່ມພູນຄູນສ້າງ, ພ້ອມທັງອວຍພອນໃຫ້ຄະນະຜູ້ແທນທັງດັ່ງກ່າວ ຈົ່ງປະສົບຜົນສຳເລັດໃນການມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນຄັ້ງນີ້. ທ່ານ ຟຣານຊິສໂກ ຕິວ ລໍເຣວ ກໍໄດ້ສະແດງຄວາມຂອບໃຈຕໍ່ທ່ານນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນ. ພ້ອມນີ້ຍັງໄດ້ລາຍງານຈຸດປະສົງໃນການມາເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ທ່ານນາຍົກໄດ້ຮັບຊາບ, ໂດຍສະເພາະກໍຄືຜົນການພົບປະສອງຝ່າຍລະຫວ່າງກະຊວງກະສິກຳ ແລະ ສິ່ງແວດລ້ອມແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກັບກະຊວງກະສິກຳແຫ່ງສາທາລະນະລັດຟີລິບປິນ. ກອງປະຊຸມເຈົ້າໜ້າທີ່ອາວຸໂສອາຊຽນວ່າດ້ວຍວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ຄັ້ງທີ 89 ໄຂຂຶ້ນຢູ່ນະຄອນຫຼວງວຽງຈັນ. ສຳລັບອາຊຽນ, ວຽກງານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ເປັນເຄື່ອງມືເພື່ອການພັດທະນາ ແລະ ເປັນເສົາຄ້ຳອັນສຳຄັນ ທີ່ຈະສ້າງອະນາຄົດຂອງອາຊຽນໃຫ້ມີຄວາມເຂັ້ມແຂງ, ມີຄວາມສາມາດໃນການແຂ່ງຂັນ ແລະ ມີສ່ວນຮ່ວມຂອງທຸກພາກສ່ວນ. ກອງປະຊຸມເຈົ້າໜ້າທີ່ອາວຸໂສອາຊຽນວ່າດ້ວຍວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ຄັ້ງທີ 89 COSTI 89 ໄຂຂຶ້ນຢ່າງເປັນທາງການໃນວັນທີ 23 ມິຖຸນາ 2026 ຢູ່ນະຄອນຫຼວງວຽງຈັນ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຮັບກຽດເປັນເຈົ້າພາບ ໂດຍພາຍໃຕ້ການເປັນປະທານຂອງທ່ານ ສຸກສະຫວາດ ສີຫາປັນຍາ ຫົວໜ້າກົມວິທະຍາສາດ ກະຊວງສຶກສາທິການ ແລະ ກິລາ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ທ່ານ ນາກູເຣນດານ ກັນຍາຢາສກາຣູຊູ ເຈົ້າໜ້າທີ່ອາວຸໂສກະຊວງວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳມາເລເຊຍ. ມີຜູ້ແທນຈາກ 11 ສະມາຊິກອາຊຽນ ພ້ອມດ້ວຍຕົວແທນຈາກພາກເອກະຊົນ ແລະ ກອງເລຂາອາຊຽນເຂົ້າຮ່ວມ. ທ່ານ ສຸກສະຫວາດ ສີຫາປັນຍາ ໄດ້ມີຄຳເຫັນກ່າວເປີດກອງປະຊຸມວ່າ, ກອງປະຊຸມໃນຄັ້ງນີ້ ພວກເຮົາພົບວ່າຕົວເອງກຳລັງຢູ່ໃນຈຸດປ່ຽນອັນສຳຄັນ ທ່າມກາງສະພາບການທົ່ວໂລກ ພວມມີການຜັນແປງຢ່າງວ່ອງໄວ ແບບທີ່ບໍ່ເຄີຍມີມາກ່ອນ, ຖືກກຳນົດໂດຍຄວາມກ້າວໜ້າຢ່າງວ່ອງໄວຂອງປັນຍາປະດິດ AI, ເສດຖະກິດດິຈິຕອນ ແລະ ເຕັກໂນໂລຊີສີຂຽວ. ສຳລັບອາຊຽນແລ້ວ, ວຽກງານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ບໍ່ແມ່ນພຽງແຕ່ເຄື່ອງມືເພື່ອການພັດທະນາເທົ່ານັ້ນ, ຫາກແມ່ນເສົາຄ້ຳອັນສຳຄັນທີ່ຈະສ້າງອະນາຄົດຂອງອາຊຽນໃຫ້ມີຄວາມເຂັ້ມແຂງ, ມີຄວາມສາມາດໃນການແຂ່ງຂັນ ແລະ ມີສ່ວນຮ່ວມຂອງທຸກພາກສ່ວນ. ສະນັ້ນ, ໜ້າທີ່ຂອງຜູ້ແທນເຂົ້າຮ່ວມກອງປະຊຸມຄັ້ງທີ 89 ນີ້ ແມ່ນການສືບຕໍ່ສ້າງຜົນສຳເລັດຈາກໄລຍະຜ່ານມາ ແລະ ເລັ່ງລັດການຈັດຕັ້ງປະຕິບັດແຜນປະຕິບັດງານອາຊຽນວ່າດ້ວຍວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ໃຫ້ເກີດຜົນປະໂຫຍດສູງສຸດ, ໂດຍການຫັນປ່ຽນຍຸດທະສາດໄປສູ່ການປະຕິບັດຕົວຈິງ. ພວກເຮົາຕ້ອງຮ່ວມກັນຊຸກຍູ້ໃຫ້ມີການແບ່ງປັນອົງຄວາມຮູ້, ການຖ່າຍທອດເຕັກໂນໂລຊີຂ້າມພົມແດນ ແລະ ການຮັດແຄບຄວາມແຕກໂຕນທາງດ້ານດິຈິຕອນ, ພ້ອມທັງສ້າງຄວາມເຂັ້ມແຂງໃຫ້ແກ່ບຸກຄະລາກອນດ້ານ STEM ເພື່ອໃຫ້ການຈັດຕັ້ງປະຕິບັດແຜນປະຕິບັດງານອາຊຽນວ່າດ້ວຍວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ເປັນກົນໄກຫຼັກໃນການຂັບເຄື່ອນເສດຖະກິດ ແລະ ແກ້ໄຂບັນຫາສິ່ງແວດລ້ອມຂອງອາຊຽນຢ່າງຍືນຍົງ. ທ່ານປະທານກອງປະຊຸມມີຄຳເຫັນຕື່ມອີກວ່າ, ໃນວາລະກອງປະຊຸມທີ່ຈະດຳເນີນໄປເປັນເວລາ 1 ວັນ ແລະ ມີຫຼາຍບັນຫາສຳຄັນທີ່ຈະໄດ້ປຶກສາຫາລື. ສະນັ້ນ, ຂໍຮຽກຮ້ອງມາຍັງຜູ້ແທນກອງປະຊຸມທຸກທ່ານ ຈົ່ງໄດ້ປະກອບສ່ວນສົນທະນາຢ່າງເປີດກວ້າງ, ເປັນຍຸດທະສາດ, ມີວິໄສທັດກວ້າງຂວາງ, ໂດຍສະເພາະແມ່ນເນັ້ນໃສ່ການນຳໃຊ້ເຕັກໂນໂລຊີເພື່ອແກ້ໄຂບັນຫາການປ່ຽນແປງສະພາບພູມອາກາດ, ຄວາມໝັ້ນຄົງທາງດ້ານສະບຽງອາຫານ ແລະ ການຫັນປ່ຽນໄປສູ່ພະລັງງານທົດແທນພາຍໃນບັນດາປະເທດສະມາຊິກ, ການຍົກລະດັບລະບົບນິເວດໃນພາກພື້ນ ເພື່ອສະໜັບສະໜູນການນຳໃຊ້ AI ຢ່າງປອດໄພ, ຄວາມປອດໄພທາງໄຊເບີ ແລະ ການພັດທະນາຕົວເມືອງອັດສະລິຍະ, ການເພີ່ມທະວີການພົວພັນກັບບັນດາປະເທດຄູ່ເຈລະຈາ ແລະ ພາກເອກະຊົນ ເພື່ອຫັນປ່ຽນການຄົ້ນຄວ້າທາງວິທະຍາສາດໃຫ້ກາຍເປັນຜົນກຳໄລທາງດ້ານການຄ້າຕົວຈິງ. ເຊື່ອໝັ້ນວ່າການປຶກສາຫາລືໃນກອງປະຊຸມຄັ້ງນີ້ ຈະນຳມາເຊິ່ງຍຸດທະສາດທີ່ສາມາດນຳໃຊ້ປະຕິບັດຕົວຈິງ, ຮັດແໜ້ນຄວາມສາມັກຄີໃນພາກພື້ນ ໃຫ້ແໜ້ນແຟ້ນຍິ່ງຂຶ້ນ ແລະ ຈະບໍ່ປ່ອຍປະຜູ້ໃດຜູ້ໜຶ່ງໄວ້ເບື້ອງຫຼັງ. ຄະນະປະຕິຮູບລັດວິສາຫະກິດ ແລະ ອົງການກວດສອບແຫ່ງລັດຈັບມືປະສານງານວຽກງານກວດສອບກວດກາລັດວິສາຫະກິດໃຫ້ມີຄວາມເຂັ້ມແຂງຂຶ້ນກວ່າເກົ່າ. ພິທີເຊັນບົດບັນທຶກການຮ່ວມມືຂອດປະສານງານໄດ້ຈັດຂຶ້ນໃນວັນທີ 19 ມິຖຸນາ 2026 ທີ່ຜ່ານມາ ຢູ່ທີ່ຫ້ອງວ່າການສູນກາງພັກ ໂດຍການເຂົ້າຮ່ວມຂອງປະລິນຍາເອກ ກີແກ້ວ ຈັນທະບູລີ ຮອງຫົວໜ້າຫ້ອງວ່າການສູນກາງພັກ, ຜູ້ປະຈຳການຄະນະປະຕິຮູບລັດວິສາຫະກິດ, ທ່ານ ບຸນເລີດ ເທບວົງສາ ຮອງປະທານອົງການກວດສອບແຫ່ງລັດ, ບັນດາຄະນະປະຕິຮູບລັດວິສາຫະກິດກະຊວງ, ມີຫົວໜ້າກົມ, ບັນດາທ່ານຄະນະອຳນວຍການລັດວິສາຫະກິດເຂົ້າຮ່ວມ. ປະລິນຍາເອກ ກີແກ້ວ ຈັນທະບູລີ ໄດ້ກ່າວວ່າ ການປະຕິຮູບລັດວິສາຫະກິດ ແມ່ນໜຶ່ງໃນບັນດາພາລະກິດສຳຄັນທີ່ພັກ ແລະ ລັດຖະບານວາງອອກ ເພື່ອແນໃສ່ສ້າງລະບົບເສດຖະກິດຕະຫຼາດຕາມທິດສັງຄົມນິຍົມໃຫ້ມີຄວາມເຂັ້ມແຂງ, ມີປະສິດທິພາບ ແລະ ຍືນຍົງ, ໂດຍສະເພາະແມ່ນການປັບປຸງລະບົບການຄຸ້ມຄອງການເງິນ, ການບັນຊີຂອງວິສາຫະກິດລັດ, ເຊິ່ງເປັນປັດໄຈສຳຄັນໃນການສ້າງຄວາມໂປ່ງໃສ, ກວດສອບໄດ້ ແລະ ສ້າງຄວາມເຊື່ອໝັ້ນໃຫ້ແກ່ສັງຄົມ. ໃນໄລຍະຜ່ານມາໄດ້ຮັບຮູ້ຢ່າງຈະແຈ້ງວ່າ ການຈັດຕັ້ງປະຕິບັດວຽກງານປະຕິຮູບລັດວິສາຫະກິດ ແມ່ນມີຄວາມຫຍຸ້ງຍາກ ແລະ ສັບສົນຫຼາຍ, ພິເສດແມ່ນບັນຫາການກວດສອບການເງິນ, ການບັນຊີຂອງບັນດາວິສາຫະກິດລັດທີ່ຍັງບໍ່ທັນມີລະບົບ ຫຼື ລະບົບຍັງບໍ່ທັນສອດຄ່ອງຕາມລະບຽບກົດໝາຍ. ສະພາບການດັ່ງກ່າວໄດ້ສ້າງຄວາມຫຍຸ້ງຍາກໃນການຕິດຕາມກວດກາ ແລະ ປະເມີນຜົນການດຳເນີນງານທີ່ແທ້ຈິງ, ສົ່ງຜົນກະທົບຕໍ່ປະສິດທິພາບການຄຸ້ມຄອງ ແລະ ການນຳໃຊ້ຊັບສິນຂອງລັດ. ການປັບປຸງຄະນະປະຕິຮູບລັດວິສາຫະກິດແມ່ນມີຄວາມຈຳເປັນ ແລະ ສຳຄັນທີ່ສຸດ ເພື່ອຮັບປະກັນໃຫ້ສາມາດດຳເນີນໄປໄດ້ຢ່າງຖືກທິດທາງ, ເປັນລະບົບ ແລະ ບັນລຸເປົ້າໝາຍທີ່ວາງໄວ້. ການປັບປຸງຄັ້ງນີ້ບໍ່ພຽງແຕ່ເປັນການປ່ຽນແປງດ້ານໂຄງສ້າງເທົ່ານັ້ນ, ຫາກຍັງເປັນການຍົກລະດັບຄວາມສາມາດໃນການວາງແຜນ, ນຳພາ, ຊີ້ນຳ ແລະ ກວດກາວຽກງານປະຕິຮູບໃຫ້ມີປະສິດທິພາບສູງຂຶ້ນ. ຜ່ານມາໄດ້ມີແຈ້ງການເລກທີ 97/ຄປລກ ລົງວັນທີ 3 ພະຈິກ 2025 ກ່ຽວກັບການກວດສອບການເງິນບັນຊີລັດວິສາຫະກິດ ໄດ້ກຳນົດທິດທາງ ແລະ ມາດຕະການໃນການຈັດຕັ້ງປະຕິບັດວຽກງານກວດສອບ ສຳລັບບັນດາລັດວິສາຫະກິດ ແລະ ລັດວິສາຫະກິດປະສົມ. ແຈ້ງການສະບັບນີ້ໄດ້ວາງເປົ້າໝາຍໃນທຸກວິສາຫະກິດຈະຕ້ອງໄດ້ຮັບການກວດສອບຈາກອົງການກວດສອບແຫ່ງລັດ ຫຼື ອົງການກວດສອບພາຍນອກເປັນປະຈຳ, ໂດຍແບ່ງອອກເປັນສາມກຸ່ມຄື ວິສາຫະກິດທີ່ມີລະບົບການເງິນ, ການບັນຊີຖືກຕ້ອງ ໃຫ້ສືບຕໍ່ກວດສອບເປັນປົກກະຕິ, ວິສາຫະກິດທີ່ມີລະບົບແລ້ວແຕ່ຍັງບໍ່ໄດ້ຮັບການກວດສອບ ໃຫ້ເລີ່ມກວດສອບໃນສົກປີ 2026 ແລະ ວິສາຫະກິດທີ່ຍັງບໍ່ທັນສ້າງລະບົບ ໃຫ້ຮີບຮ້ອນສ້າງລະບົບ ແລະ ໃຫ້ອົງການກວດສອບ ກວດສອບແນະນຳ. ແຈ້ງການດັ່ງກ່າວໄດ້ສ້າງກົນໄກທີ່ຊັດເຈນໃຫ້ແກ່ການຈັດຕັ້ງປະຕິບັດ, ພ້ອມທັງກຳນົດບົດບາດ ແລະ ໜ້າທີ່ຂອງຄະນະປະຕິຮູບໃນທຸກຂັ້ນໃຫ້ມີຄວາມຊັດເຈນ. ການເຊັນບົດບັນທຶກວ່າດ້ວຍການປະສານງານຄັ້ງນີ້ ແມ່ນບາດກ້າວທີ່ສຳຄັນໃນການສ້າງຄວາມເຂັ້ມແຂງໃນການສ້າງກົນໄກປະສານງານຂອງສອງພາກສ່ວນ, ເປັນການສ້າງເວທີໃຫ້ທັງສອງຝ່າຍໄດ້ຮ່ວມມືກັນຢ່າງໃກ້ຊິດ ແລະ ມີປະສິດທິພາບໃນການຕິດຕາມ, ຊຸກຍູ້, ກວດກາ ແລະ ກວດສອບບັນດາວິສາຫະກິດຂອງລັດ. ບົດບັນທຶກສະບັບນີ້ຈະເປັນເຄື່ອງມືທີ່ສຳຄັນໃນການປະສານງານ ເພື່ອຮັບປະກັນວ່າການກວດສອບຈະຖືກຕ້ອງ, ປະຕິບັດຢ່າງທັນເວລາ, ຖືກຕ້ອງຕາມລະບຽບການ ແລະ ມີຄວາມໂປ່ງໃສ, ເຊິ່ງຈະຊ່ວຍໃຫ້ລັດວິສາຫະກິດກວດສອບບັນຊີໄດ້ຢ່າງມີປະສິດທິຜົນສູງຂຶ້ນ. ຜ່ານການຈັດຕັ້ງປະຕິບັດບົດບັນທຶກສະບັບນີ້ ຄາດວ່າຈະສາມາດສ້າງຄວາມເປັນເອກະພາບໃນການນຳໃຊ້ຂໍ້ມູນ ແລະ ຫຼັກຖານຕ່າງໆ, ຫຼຸດຜ່ອນຄວາມຊ້ຳຊ້ອນໃນການເກັບກຳຂໍ້ມູນ, ສ້າງຄວາມສະດວກໃນການຕິດຕາມ ແລະ ປະເມີນຜົນການດຳເນີນງານຂອງວິສາຫະກິດ, ພ້ອມທັງເພີ່ມທະວີຄວາມຮັບຜິດຊອບຂອງພະນັກງານລັດຖະກອນທຸກຂັ້ນຕໍ່ຜົນສຳເລັດຂອງການປະຕິຮູບ. ໄດ້ມີພິທີປະກາດການຈັດຕັ້ງຕຳແໜ່ງບໍລິຫານຂອງກະຊວງການຕ່າງປະເທດ ແລະ ມອບສັນຍາບັດແຕ່ງຕັ້ງກົງສຸນໃຫຍ່ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳລາຊະອານາຈັກໄທທີ່ຂອນແກ່ນ. ຕອນບ່າຍວັນທີ 22 ມິຖຸນາ 2026 ທີ່ກະຊວງການຕ່າງປະເທດ ໄດ້ຈັດພິທີປະກາດການຈັດຕັ້ງຕຳແໜ່ງບໍລິຫານຂອງກະຊວງການຕ່າງປະເທດ ແລະ ພິທີມອບສັນຍາບັດແຕ່ງຕັ້ງກົງສຸນໃຫຍ່ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳລາຊະອານາຈັກໄທທີ່ຂອນແກ່ນ. ພາຍໃຕ້ການເປັນປະທານຂອງທ່ານ ທອງສະຫວັນ ພົມວິຫານ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກກະຊວງ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ, ມີຄະນະພັກ, ຄະນະນຳກະຊວງ, ຄະນະກົມ, ຄະນະພະແນກ ແລະ ພະນັກງານລັດຖະກອນຂອງກະຊວງການຕ່າງປະເທດເຂົ້າຮ່ວມ. ໃນພິທີ, ທ່ານ ວັນດີ ບຸດສະດີ ຫົວໜ້າກົມຈັດຕັ້ງ ໄດ້ຂຶ້ນຜ່ານດຳລັດຂອງນາຍົກລັດຖະມົນຕີ ວ່າດ້ວຍການແຕ່ງຕັ້ງທ່ານ ດວງມະນີ ຍອດສີອຸດົມ ເອກອັກຄະລັດຖະທູດ ເປັນຫົວໜ້າກົມສົນທິສັນຍາ ແລະ ກົດໝາຍ, ຂໍ້ຕົກລົງຂອງຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ວ່າດ້ວຍການແຕ່ງຕັ້ງທ່ານ ຄຳໄພ ພັນທອງດີ ຮອງຫົວໜ້າກົມຈັດຕັ້ງ ເປັນກົງສຸນໃຫຍ່ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳລາຊະອານາຈັກໄທທີ່ຂອນແກ່ນ. ນອກຈາກນັ້ນ, ຍັງໄດ້ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງຮອງຫົວໜ້າກົມຈຳນວນສີ່ທ່ານ, ຫົວໜ້າພະແນກຈຳນວນ 13 ທ່ານ ແລະ ຮອງຫົວໜ້າພະແນກຈຳນວນ 20 ທ່ານ. ໃນໂອກາດດັ່ງກ່າວ, ທ່ານ ທອງສະຫວັນ ພົມວິຫານ ໄດ້ສະແດງຄວາມຊົມເຊີຍຕໍ່ບັນດາສະຫາຍທີ່ໄດ້ຮັບການແຕ່ງຕັ້ງໃນຄັ້ງນີ້, ເປັນການມອບໝາຍໜ້າທີ່ການເມືອງ ແລະ ຄວາມຮັບຜິດຊອບອັນມີກຽດສະຫງ່າ, ເປັນການເພີ່ມກຳລັງແຮງໃນການນຳພາຊີ້ນຳວຽກງານການຕ່າງປະເທດທີ່ພັກ, ລັດມອບໝາຍໃຫ້, ໂດຍໄດ້ເນັ້ນໜັກໃຫ້ບັນດາສະຫາຍທີ່ໄດ້ຮັບການແຕ່ງຕັ້ງ, ລວມທັງພະນັກງານລັດຖະກອນທັງໝົດຂອງກະຊວງການຕ່າງປະເທດ ເປັນເຈົ້າການຍົກສູງດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ຄວາມເສຍສະຫຼະເພື່ອສ່ວນລວມ, ຄວາມສາມັກຄີເປັນປຶກແຜ່ນ, ເດັດດ່ຽວສະກັດກັ້ນ, ຕ້ານປາກົດການຫຍໍ້ທໍ້ຕ່າງໆ ແລະ ເຊີດຊູຄວາມເປັນແບບຢ່າງນຳໜ້າຂອງພະນັກງານລັດຖະກອນໃນການປະຕິບັດໜ້າທີ່ການເມືອງ ແລະ ການຕ່າງປະເທດ ຕາມທິດບຸກທະລຸການທູດປ້ອງກັນເຫດ ເພື່ອປົກປັກຮັກສາ ແລະ ພັດທະນາປະເທດຊາດໃນໄລຍະໃໝ່, ໄປພ້ອມໆກັບການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກຢ່າງຕັ້ງໜ້າ, ຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງອົງຄະນະພັກກະຊວງການຕ່າງປະເທດຄັ້ງທີ 5 ພາຍໃຕ້ຄຳຂວັນ ບຸກທະລຸການທູດເສດຖະກິດ, ຫັນທິດເປັນທັນສະໄໝ, ວ່ອງໄວດ້ານເສນາທິການ, ເຂົ້າສູ່ລວງເລິກເພື່ອປະຕິບັດບັນດາແຜນງານ ໂຄງການປີ 2026 ຫາ 2030 ແລະ ມະຕິກອງປະຊຸມວຽກງານການຕ່າງປະເທດຄັ້ງທີ 14 ໃຫ້ປາກົດຜົນເປັນຈິງ. ທ່ານຜູ້ຊົມ, ກອງປະຊຸມສື່ມວນຊົນທົ່ວປະເທດຄັ້ງທີ 1 ທີ່ຈະໄຂຂຶ້ນໃນມໍ່ໆນີ້ ຈະເປັນນິມິດໝາຍທີ່ສຳຄັນໃນການຍົກລະດັບຄຸນນະພາບວຽກງານສື່ມວນຊົນລາວ ໃຫ້ມີຄວາມເປັນມືອາຊີບ, ທັນສະໄໝ, ຮັບໃຊ້ຜົນປະໂຫຍດຂອງປະເທດຊາດ ແລະ ປະຊາຊົນ, ພ້ອມທັງສາມາດເຜີຍແຜ່ບົດບາດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ສູ່ສາຍຕາສາກົນໄດ້ຍິ່ງຂຶ້ນ. ຕິດຕາມໄດ້ຈາກຕາກ້ອງ. ໃນໂອກາດການກະກຽມຄວາມພ້ອມໃຫ້ແກ່ການດຳເນີນກອງປະຊຸມສື່ມວນຊົນທົ່ວປະເທດຄັ້ງທີ 1 ທີ່ຈະຈັດຂຶ້ນໃນມໍ່ໆນີ້, ທີມຂ່າວໂທລະພາບແຫ່ງຊາດລາວ ໄດ້ມີໂອກາດສຳພາດທ່ານ ວັນນະສິນ ສິມມະວົງ ຜູ້ອຳນວຍການໃຫຍ່ສຳນັກຂ່າວສານປະເທດລາວວ່າ, ກອງປະຊຸມຄັ້ງນີ້ຈະສາມາດຍົກລະດັບຄຸນນະພາບວຽກງານສື່ມວນຊົນລາວໃຫ້ດີຍິ່ງຂຶ້ນ, ເນື່ອງຈາກກອງປະຊຸມຈະໄດ້ຄົ້ນຄວ້າ ແລະ ຮ່າງມະຕິໃໝ່ ເພື່ອທົດແທນມະຕິເລກທີ 36 ທັບ ກມສພ ທີ່ໄດ້ນຳໃຊ້ມາຕັ້ງແຕ່ປີ 1996. ຕະຫຼອດເກືອບ 30 ປີຜ່ານມາ, ສະພາບການດ້ານຂ່າວສານ, ເຕັກໂນໂລຊີ, ສື່ດິຈິຕອນ ແລະ ປັນຍາປະດິດ AI ໄດ້ປ່ຽນແປງຢ່າງໄວວາ. ດັ່ງນັ້ນ, ການມີສະຕິໃໝ່ຈະເປັນຂອບນະໂຍບາຍທີ່ທັນສະໄໝ ເພື່ອຊີ້ນຳວຽກງານສື່ມວນຊົນໃຫ້ສາມາດຮັບມືກັບຄວາມທ້າທາຍໃໝ່ ແລະ ນຳໃຊ້ໂອກາດໃໝ່ໄດ້ຢ່າງມີປະສິດທິຜົນ. ເກືອບ 30 ປີຜ່ານມາ, ມະຕິ 36 ໄດ້ເປັນກອບນະໂຍບາຍສຳຄັນໃນການນຳພາວຽກງານສື່ມວນຊົນ ແລະ ບັນລຸຜົນສຳຄັນຫຼາຍດ້ານ ຄື ຍົກລະດັບການນຳພາຂອງພັກ ແລະ ການຄຸ້ມຄອງຂອງລັດຕໍ່ວຽກງານສື່ມວນຊົນໃຫ້ມີເອກະພາບ. ສື່ມວນຊົນໄດ້ປະຕິບັດພາລະບົດບາດເປັນກະບອກສຽງຂອງພັກ, ລັດ ແລະ ປະຊາຊົນຢ່າງມີປະສິດທິຜົນ, ການເຜີຍແຜ່ນະໂຍບາຍ, ກົດໝາຍ ແລະ ການສ້າງຄວາມເປັນເອກະພາບດ້ານແນວຄິດໄດ້ຮັບການເສີມສ້າງ, ລະບົບສື່ມວນຊົນໄດ້ຂະຫຍາຍຕົວ ທັງວິທະຍຸ, ໂທລະພາບ, ໜັງສືພິມ ແລະ ສື່ອອນລາຍ. ບຸກຄະລາກອນສື່ມວນຊົນໄດ້ຮັບການສ້າງ, ບຳລຸງ ແລະ ຍົກລະດັບວິຊາຊີບຢ່າງຕໍ່ເນື່ອງ, ການໂຄສະນາພາບພົດຂອງລາວສູ່ສາກົນມີຄວາມເຂັ້ມແຂງຂຶ້ນ. ມະຕິດັ່ງກ່າວນັ້ນ ກໍຖືວ່າໄດ້ເປັນເຂັມຊີ້ທິດເດີນທາງເນາະ ໃຫ້ແກ່ເຫຼົ່າຮົບສື່ມວນຊົນຂອງເຮົານີ້ ໃນການປະຕິບັດໜ້າທີ່ຕະຫຼອດໄລຍະ 30 ກວ່າປີຜ່ານມາເນາະ. ແຕ່ວ່າກໍມີຫຼາຍອັນເນາະ ທີ່ໄດ້ສ້າງສັນຜົນງານນັ້ນແຫຼະ ອັນພົ້ນເດັ່ນຢູ່ໃນວຽກງານສື່ມວນຊົນຂອງພວກເຮົານີ້ ໃນຕະຫຼອດໄລຍະຜ່ານມາ. ດັ່ງນັ້ນຫັ້ນ ກອງປະຊຸມໃຫຍ່ຄັ້ງທີ 1 ຂອງວຽກງານສື່ມວນຊົນທົ່ວປະເທດນີ້ ມັນມີຄວາມໝາຍຄວາມສຳຄັນຫຼາຍ. ເຖິງວ່າເວລາມັນຈະດົນ ແຕ່ວ່າກໍຄິດວ່າມັນມີຄວາມຈຳເປັນ ມາຮອດປັດຈຸບັນນີ້ ພວກເຮົາຕ້ອງໄດ້ທົບທວນຄືນເນາະ ໄດ້ຕີລາຄາຄືນວ່າຜົນໃນການຈັດຕັ້ງປະຕິບັດມະຕິດັ່ງກ່າວນັ້ນເນາະ ໄດ້ມີຜົນໄດ້ຮັບແນວໃດເນາະ ແລະ ຍັງມີຈຸດອ່ອນຄ້າງຄາແນວໃດ. ອັນນີ້ນີ້ແນ່ນອນແລ້ວວ່າພວກເຮົາຕ້ອງໄດ້ມີການປັບຕົວເນາະ ຕ້ອງໄດ້ມີມະຕິໃໝ່ຫັ້ນແຫຼະ ຄັນຊິເວົ້າແລ້ວກໍຕ້ອງໄດ້ມີມະຕິໃໝ່. ເພາະວ່າເນື້ອໃນຈິດໃຈຂອງກອງປະຊຸມຄັ້ງທີ 1 ນີ້ ກໍເປັນການທົບທວນຄືນໝົດຫັ້ນແຫຼະເນາະ ວ່າຕະຫຼອດໄລຍະ 76 ປີນີ້ ສື່ມວນຊົນຂອງພວກເຮົານີ້ໄດ້ເຮັດຫຍັງແດ່ ມີຜົນງານອັນໃດແດ່ ຍັງມີຂໍ້ຄົງຄ້າງອັນໃດ ແລະ ພວກເຮົາຊິສືບຕໍ່ພັດທະນາແນວໃດ. ສຳລັບການພັດທະນາວຽກງານສື່ມວນຊົນໃນໄລຍະຕໍ່ໜ້າ ຈະຍຶດໝັ້ນແນວທາງການນຳພາຂອງພັກ ຄວບຄູ່ກັບການປັບຕົວໃຫ້ທັນກັບການປ່ຽນແປງຂອງເຕັກໂນໂລຊີ ແລະ ສະພາບການສື່ສານໃນຍຸກດິຈິຕອນ, ໂດຍຈະສຸມໃສ່ບາງຍຸດທະສາດຫຼັກ ຄື ຍົກລະດັບການປ່ຽນຜ່ານສູ່ດິຈິຕອນ, ພັດທະນາສື່ໃຫ້ເປັນສື່ດິຈິຕອນຫຼາຍເວທີ, ນຳໃຊ້ AI, Big Data ແລະ ເຕັກໂນໂລຊີໃໝ່ໆ ເພື່ອຍົກລະດັບການຜະລິດ ແລະ ເຜີຍແຜ່ຂ່າວສານ, ພັດທະນາບຸກຄະລາກອນສື່ມວນຊົນ, ສ້າງນັກຂ່າວ ແລະ ຜູ້ປະກອບວິຊາຊີບສື່ໃຫ້ມີຄວາມຮູ້ທັນສະໄໝ, ມີຈັນຍາບັນ, ທັກສະດິຈິຕອນ, ຄວາມສາມາດດ້ານພາສາ ແລະ ການນຳໃຊ້ AI ຢ່າງມີຄວາມຮັບຜິດຊອບ, ຍົກລະດັບຄຸນນະພາບເນື້ອຫາ, ຜະລິດເນື້ອຫາທີ່ຖືກຕ້ອງ, ວ່ອງໄວ, ໜ້າເຊື່ອຖື ແລະ ຕອບສະໜອງຄວາມຕ້ອງການຂອງປະຊາຊົນ, ພ້ອມທັງເພີ່ມເນື້ອຫາສ້າງສັນ ແລະ ການສື່ສານໃນຫຼາຍພາສາ ເພື່ອນຳສະເໜີພາບພົດຂອງລາວສູ່ສາກົນ, ປັບປຸງກົນໄກ ແລະ ລະບົບບໍລິຫານ, ປັບປຸງກົດໝາຍ, ນະໂຍບາຍ, ກົນໄກການເງິນ ແລະ ໂຄງສ້າງອົງການສື່ ເພື່ອໃຫ້ມີຄວາມຄ່ອງຕົວ, ທັນສະໄໝ, ເພື່ອໃຫ້ສາມາດເຊື່ອມໂຍງ ຫຼື ສາມາດແຂ່ງຂັນໄດ້, ເພີ່ມທະວີການຮ່ວມມືສາກົນ, ຂະຫຍາຍການຮ່ວມມືກັບອົງການສື່ຂອງປະເທດຕ່າງໆ ແລະ ອົງການສາກົນ ເພື່ອແລກປ່ຽນປະສົບການ, ພັດທະນາບຸກຄະລາກອນ ແລະ ຍົກລະດັບຄວາມສາມາດຂອງສື່ມວນຊົນລາວ. ຂ້າພະເຈົ້າຄິດວ່າມັນຕ້ອງໄດ້ເລັ່ງໃສ່ໃນການພັດທະນາບຸກຄະລາກອນ ເພື່ອຮອງຮັບກັບເງື່ອນໄຂໃໝ່, ໂດຍສະເພາະແມ່ນເງື່ອນໄຂຫັນໄປສູ່ດິຈິຕອນນີ້ເນາະ. ອັນນີ້ນີ້ສຳຄັນຫຼາຍ. ດັ່ງນັ້ນຫັ້ນ ເປັນບັນຫາທີ່ໜ້າຄິດ ແລະ ກໍໜ້າທີ່ວ່າຕ້ອງໄດ້ເອົາໃຈໃສ່ເປັນພິເສດໃນເລື່ອງບຸກຄະລາກອນ ເພື່ອຮອງຮັບໃຫ້ແກ່ການຫັນປ່ຽນໄປສູ່ລະບົບດິຈິຕອນນີ້. ເພາະມາຮອດທຸກມື້ນີ້ ບຸກຄະລາກອນຂອງພວກເຮົາ ກໍຄືພວກເຮົາຮູ້ນຳກັນສະພາບທັງໝົດນີ້ ກໍຖືວ່ານັບມື້ນັບຫຼຸດນ້ອຍຖອຍລົງທາງດ້ານຈຳນວນເນາະ. ທາງດ້ານຄຸນນະພາບນີ້ ມັນເພິ່ນຮຽກຮ້ອງໃຫ້ຕ້ອງມີຄຸນນະພາບສູງ ໃຫ້ມັນທັນກັບຍຸກກັບສະໄໝນະ. ພ້ອມດຽວກັນນັ້ນ ຖັນແຖວສື່ມວນຊົນພວກເຮົານີ້ຍັງຂາດບໍ່ໄດ້ແມ່ນເລື່ອງແນວຄິດທິດສະດີເນາະ, ອັນນີ້ສຳຄັນຫຼາຍ. ດັ່ງນັ້ນຫັ້ນ ໜ້າເປັນຫ່ວງກ່ຽວກັບເລື່ອງການພັດທະນາບຸກຄະລາກອນ. ດັ່ງນັ້ນພວກເຮົາຕ້ອງໄດ້ເອົາໃຈໃສ່ແທ້ໆນີ້, ແຕ່ວ່າພັກລັດຂັ້ນເທິງເພິ່ນກໍເຫັນໄດ້ແລ້ວວ່າພວກເຮົາຕ້ອງໄດ້ເລັ່ງໃສ່, ຊິປ່ຽນຊິຫັນຫຍັງກໍຕາມ, ແຕ່ວ່າອັນອື່ນກໍຈຳເປັນຄືກັນ, ແຕ່ວ່າສຳຄັນທີ່ສຸດແມ່ນບຸກຄະລາກອນນີ້ ພວກເຮົາຕ້ອງມີຄວາມພ້ອມ ແລະ ຕ້ອງມີຄວາມພ້ອມໃນລະດັບອັນແນ່ນອນເນາະ ເພື່ອຈະກ້າວໄປສູ່ໃນການຫັນປ່ຽນໄປສູ່ລະບົບດິຈິຕອນນີ້. ນອກຈາກບຸກຄະລາກອນແລ້ວ ເລື່ອງພື້ນຖານໂຄງລ່າງອີ່ຫຍັງຕ່າງໆນີ້ກໍແນ່ນອນແລ້ວ ມັນຕ້ອງໄດ້ມີການລົງທຶນລົງຮອນໃຫ້ມັນທັນກັບຍຸກກັບສະໄໝວ່າຊັ້ນຊະເນາະ, ເຕັກໂນໂລຊີໃໝ່ໆ ກໍຄືໄທເຮົານີ້ເວົ້າໝົດແຫຼະ. ເລື່ອງວັດຖຸອຸປະກອນພື້ນຖານ ວັດຖຸເຕັກນິກອີ່ຫຍັງຕ່າງໆນີ້ ມັນກໍຍັງເປັນ ເອີ້ນວ່າບໍ່ເປັນລະບົບເນາະ, ຍັງມີເກົ່າແດ່ ມີໃໝ່ແດ່. ຊິໃຫ້ມັນຕອບສະໜອງເຊິ່ງກັນແລະກັນໄດ້ນີ້ກໍມີຄວາມຫຍຸ້ງຍາກ. ດັ່ງນັ້ນຫັ້ນ ການຫັນປ່ຽນມັນຕ້ອງເປັນລະບົບໃນລະດັບທີ່ແນ່ນອນ. ອັນນີ້ຂ້າພະເຈົ້າຄິດວ່າ ໜຶ່ງແມ່ນບຸກຄະລາກອນ, ສອງມາລະລະບົບ ເລື່ອງວັດຖຸອຸປະກອນເນາະ, ວັດຖຸເຕັກນິກນີ້ ກໍຕ້ອງໄດ້ໃຫ້ມັນສົມຄູ່. ສຳລັບເປົ້າໝາຍຂອງສຳນັກຂ່າວສານປະເທດລາວ ຄືການສ້າງສື່ມວນຊົນລາວໃຫ້ມີຄວາມເປັນມືອາຊີບ, ທັນສະໄໝ, ໜ້າເຊື່ອຖື, ປັບຕົວທັນກັບຍຸກດິຈິຕອນ ແລະ ຍັງຄົງປະຕິບັດພາລະບົດບາດເປັນກະບອກສຽງຂອງພັກ, ລັດ ແລະ ປະຊາຊົນ, ພ້ອມທັງເຜີຍແຜ່ບົດບາດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ເປັນທີ່ຮູ້ຈັກຫຼາຍຂຶ້ນໃນເວທີພາກພື້ນ ແລະ ສາກົນ. ທ່ານຜູ້ຊົມ, ຈາກນີ້ຈະພັກກັນກ່ອນ, ໄລຍະຕໍ່ໄປຕິດຕາມສະຖານະການຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ.